ກາບທັກທາຍສະບາຍດີ FC ທຸກຄົນ. ມື້ນີ້ສາວມີກໍພາມາເຮັດງານຄືເກົ່າພີ່ນ້ອງ. ແຕ່ລະມື້ກໍມີໄປເສີບພີ່ນ້ອງ ມາເຮັດງານທຸກໆມື້ເລີຍນະພີ່ນ້ອງນະ. ງານເຮົາກໍຄືເກົ່າພີ່ນ້ອງເອີຍ ຫາຂອງເນາະ. ສາວມີແມ່ນໜ້າທີ່ພະແນກຫາຂອງນະທຸກຄົນ. ຊ່ວງນີ້ກໍເປັນຊິເມື່ອຍໆ ພີ່ນ້ອງ ງານຫຼາຍ ເຮັດໂອຊຸມື້ຊຸມື້ທຸກຄົນ. ຕອນນີ້ເວລາໃກ້ຊິກັບບ້ານກໍຫຍັບມາຫຍັບມາແລ້ວພີ່ນ້ອງເອີຍເນາະ. ເງິນກໍຍັງໄດ້ບໍ່ຫຼາຍ ຕ້ອງຂະຫຍັນເຮັດໂອແດ່ພີ່ນ້ອງເອີຍ. ເດືອນນີ້ແມ່ນສາວມີຊິກັບບ້ານນະພີ່ນ້ອງນະ. ລາງານກັບຫົວໜ້າ ແຕ່ຍັງບໍ່ທັນຂຽນໃບລາ. ສາວມີຊິກັບໄປແຕ່ງງານແລ້ວນະທຸກຄົນ. ເຈົ້າບ່າວເປັນໃຜນະ? ສາວມີມາເຮັດງານຢູ່ໄທລອບນີ້ ຫຼັກໆກໍຄືມາຫາເງິນມື້ແຕ່ງດອງທຸກຄົນ ຫຼືວ່າມື້ຈັດງານ ງານແຕ່ງຫັ້ນນະທຸກຄົນນະ. ສາວມີ ເອົາ ສາວມີມີແຟນແລ້ວນະທຸກຄົນ. ເຮົາກໍແບບວ່າໝັ້ນ ຫຼືວ່າຂໍໄປແລ້ວ ຂໍເປັນຜົວເປັນເມຍກັນແລ້ວ ຍັງແຕ່ຈັດງານແຕ່ງທຸກຄົນ. ເດືອນ 4 ລາວ ຫຼືວ່າເດືອນ 2 ວັນທີ 22 ເດືອນກຸມພານີ້ ກໍຊິເປັນມື້ແຕ່ງງານຂອງເຮົາແລ້ວນະພີ່ນ້ອງນະ. ຝາກທຸກຄົນເປັນກຳລັງໃຈໃຫ້ສາວມີເດີທຸກຄົນເດີ ວ່າສາວມີຊິໄດ້ເງິນມື້ຈັດງານເທົ່າໃດນະທຸກຄົນນະ. ຕິດຕາມໄປນຳກັນນະ. ງານໃນຍຸກສະໄໝນີ້ກໍຕ້ອງໃຊ້ງົບປະມານກໍຫຼາຍຢູ່ພີ່ນ້ອງ. ຫຼັກໆກໍຄືຄ່າເບພີ່ນ້ອງ ຄ່າເຫຼົ້າຄ່າເບ ໂອ້ຍ ແພງ. ບ້ານສາວມີກະລັງກະ ເບກະລັງໜຶ່ງກະ 230,000 ແລ້ວພີ່ນ້ອງເອີຍ. ແພງເນາະ ເບດຽວນີ້ກໍຂຶ້ນຊຸມື້ຊຸມື້ພີ່ນ້ອງ. ແນວອື່ນກະຊິບໍ່ມີ ບໍ່ຄ່ອຍມີບັນຫາປານໃດທຸກຄົນ ເພາະວ່າຄອບຄົວເຮົາກະຖືວ່າພໍມີຢູ່ ງົວຄວາຍ ເລື່ອງອາຫານການກິນກະມີຢູ່ທຸກຄົນ. ຫຼັກໆຄືຫາເງິນຊື້ເບພີ່ນ້ອງ ສາວມີຊຸມື້ນີ້ນະ. ສາວມີກໍວ່າຊິກັບ ໃກ້ຊິກັບບ້ານແລ້ວທຸກຄົນ ເພາະວ່າເຮົາຕ້ອງກະກຽມງານ. ຫຼັກໆກໍຄືທາງບ້ານເພິ່ນກະກຽມໄວ້ຖ້າທຸກຄົນ ເຮົາກໍຊິຫາເງິນແບບວ່າໃກ້ມື້ຈໍ້ໆພຸ້ນລະທຸກຄົນ ຈັ່ງກັບນະ. ຢ່າລືມຕິດຕາມໄປນຳກັນທຸກຄົນ ວ່າເຮົາຊິໄດ້ກັບມື້ໃດ ແລະ ເຮົາຊິມີເງິນເທົ່າໃດກັບມື້ແຕ່ງງານທຸກຄົນ ແລະ ງານດອງເຮົາຊິເປັນແນວໃດ. ຢ່າລືມຕິດຕາມມານຳກັນນະພີ່ນ້ອງນະ. ຝາກທຸກຄົນເປັນກຳລັງໃຈໃຫ້ສາວມີເດີທຸກຄົນເດີ. ດຽວໄປເຮັດງານກ່ອນທຸກຄົນມື້ນີ້. ກໍພໍດີຊ່າງເພິ່ນມາສ້ອມພັດລົມທຸກຄົນ ພັດລົມໃຫຍ່ເຮົາເສຍ. ພັດລົມທຸກຄົນ ພັດລົມໃຫຍ່ ເບິ່ງດູ ມໍເຕີມັນເສຍ ເພິ່ນໜ້າຈະມາປ່ຽນມໍເຕີມັນນະທຸກຄົນ. ແພັກຂອງ ແພັກຂອງ ໄດ້ເວລາພັກແລ້ວ ບໍ່ພັກບໍ່? ພັດລົມກໍຍັງແປງບໍ່ທັນແລ້ວນະທຸກຄົນຕອນນີ້. ງານເຮົາກໍຊິປະມານນີ້ແຫຼະ. ເປີດພັດລົມນ້ອຍໄປກ່ອນ. ເວລາພັກກໍປະມານນີ້ແຫຼະ. ມື້ນີ້ກໍມີຄົນໝັ້ນເຂົ້າໃໝ່ນະທຸກຄົນນະ. ເຮົາຊິເມືອບ້ານແລ້ວກໍເພິ່ນກໍຮັບຄົນໃໝ່ເຂົ້າມາຫາເຮັດງານຖ້າຊອບເຮົາມາທຸກຄົນ. ເຮົາກໍສອນງານໃຫ້ເຂົາອີກນະ. ມື້ນີ້ກໍມີໂອນະທຸກຄົນ ແຕ່ວ່າສາວມີຊິອອກໂອນະ ເມື່ອຍແລ້ວ. ມື້ນີ້ພັກຜ່ອນກ່ອນ ມື້ອື່ນຈັ່ງມາເຮັດໂອອີກທຸກຄົນ. ດຽວ 5 ໂມງເຮົາກໍກັບແລ້ວນະ. ກັບມາຮອດຫ້ອງແລ້ວກໍໜຶ້ງເຂົ້າ ພີ່ນ້ອງເອີຍ ຫິວເຂົ້າເນາະ. ກິນເຂົ້າກັບຕຳໝາກແຕງນະມື້ນີ້. ມາ ມາທຸກຄົນ ຕຳໝາກແຕງເຮົາແລ້ວຮຽບຮ້ອຍ. ຕຳໝາກແຕງແຊບໆກັບຄູ່ຫົວໃຈນະພີ່ນ້ອງ. ມາ ມາທຸກຄົນ.